ອຸຕຸນິຍົມເຂົາເຕືອນ ວັນທີ 16 ຮອດ 19 ຝົນຈະແຮງ. ສະບາຍດີ ສະມາຍເລີ ສະມາຍເລີ ສະບາຍດີເໝິດສູ່ຄູ່ສູ່ຄົນພີ່ນ້ອງ. ໂອ້ຍເນາະ ຫວ່າງນີ້ກໍໄດ້ເນາະ ກ່ຽວເຂົ້ານາດໍ ກ່ຽວເຂົ້າດໍ ກ່ຽວເຂົ້າອັນນ່າ ນາປີກໍບໍ່ທັນຮອດເນາະ ເຂົ້າໄກ່ນ້ອຍກໍບໍ່ທັນຮອດ ຊຽງຂວາງເຮົາເນາະ. ຝົນພັດລົງມາໃຈໆອີກເອີຍ ພີ່ນ້ອງເນາະ. ມັນຈັ່ງໃດເນາະ ພະຍາຊະດິນຟ້າອາກາດພີ່ນ້ອງ. ອັນນະ ລະວັງເນາະ ລະວັງ ແຕ່ວັນທີ 16 ຮອດ 19 ພີ່ນ້ອງ. 16 ຮອດ 19 ຝົນຈະຕົກ ຢູ່ພາກເໜືອລະແມ່ນແລງ 18 ຫາ 19 ຫຼືວ່າ ວັນທີ 20 ຝົນຕົກໜັກພີ່ນ້ອງ. ລະວັງ ລະວັງ ຄັນບໍ່ຟ້າວເກັບກ່ຽວແຫຼະ ປະກ່ອນເນາະ ເກັບກ່ຽວເຂົ້າດໍນະ. ຈະແມ່ນເຂົ້າດໍສ່ວນຫຼາຍເນາະ. ພີ່ນ້ອງ ອັນນ່າ ຢູ່ຊຽງຂວາງບາງເທື່ອກໍໃສ່ເຂົ້າດໍ ອັນນ່າ ສ່ວນໜຶ່ງເນາະ ແລ້ວກໍໃສ່ເຂົ້າ ອັນນ່າ ເຂົ້າໄກ່ນ້ອຍສ່ວນໜຶ່ງເນາະ. ເຂົາເອີ້ນເຂົ້າ ກໍບໍ່ແມ່ນເຂົ້າປີພີ່ນ້ອງ ແຕ່ວ່າເຂົາເອີ້ນເຂົ້າປີ. ລະວັງ ໃຫ້ລະວັງຊ່ວງອັນນ່ານີ້ເນາະ ເພາະວ່າອຸຕຸນິຍົມເຂົາເຕືອນ ວັນທີ 16 ຮອດ 19 ຝົນຈະແຮງ. ແຕ່ວ່າພາກເໜືອເຮົາແມ່ນຝົນ 18 ຫາ 19 ເດີພີ່ນ້ອງເດີ ພາກເໜືອ ພາກເໜືອແປດແຂວງເຮົາເນາະ. ຜູ້ໃດບໍ່ທັນກ່ຽວ ຢ່າຟ້າວກ່ຽວ ຢ່າຟ້າວກ່ຽວພີ່ນ້ອງ. ຄັນກ່ຽວປະແລ້ວມັນຈະຫ້ຳຝົນເນາະ ຄັນຫ້ຳຝົນແລ້ວມັນແຫ້ງຊິ ອັນນ່າ ນານແຫ້ງ. ໃຫ້ປະກ່ອນ ປະກ່ອນແລ້ວ ຄັນມັນຢືນຕົ້ນແລ້ວ ມັນຈະແຫ້ງໄວ. ຄັນເຮົາກ່ຽວປະແລ້ວ ມັນຈະເປັນພາດ ເປັນພາດ ມັນຈະນານແຫ້ງເນາະ. ລະວັງ ໃຫ້ລະວັງກ່ອນ ດິນຟ້າອາກາດເຮົາຕິບໍ່ໄດ້ເນາະ ພີ່ນ້ອງບ້ານເຮົາ. ປີນີ້ຝົນຫຼາຍແທ້ຫຼາຍວ່າ ຄັນແມ່ນນ້ຳປະປານີ້ຊິບໍ່ຂາດຈັກມື້ວ່າຊັ້ນ ເລື່ອງຝົນ. ແຕ່ວ່າເລື່ອງຄົນ ຝົນຕົກຫຼາຍກໍຢ່າຊະ ຢ່າໄປດ່ານະ ຟ້າດ່າຝົນຊັ້ນ. ຄ່ອຍ ອັນນ່າ ມ່ວນຄ່ອຍໄປ ຄ່ອຍ ອັນນ່າ ລະວັງ ລະວັງເດ້ ວັນທີ ອັນນ່າ 18 ຫາວັນທີ 20 ຢູ່ພາກເໜືອນະ ບາງເທື່ອຈະມີຝົນຕົກແຮງເນາະ ຝົນໄຫຼຊຸໄຫຼ ອັນນ່າ ນັ້ນ ດິນເຈື່ອນ ດິນ ອັນນ່າ ຖະຫຼົ່ມເນາະ ພີ່ນ້ອງເນາະ. ແລ້ວກອດກະໝູອີ ອັນນ່າ ແຖວເຢຍອົມເຢຍເມືອກໍລະວັງ ລະວັງ ເພາະວ່າວັນທີ 18 ຫາ ຈະລໍວັນທີ 20 ນີ້ນະ ຫຼືວ່າ 19 ໄດ້ວ່າຮອດຈຳຕາໂລດ ຈາກ 19 ຕ້ອງຈະຮອດວັນທີ 20 ຕ້ອງລະວັງວ່າ ບຣິກະມະ ຫຼືວ່າປະເຕະເຈື່ອນນີ້ນະ. ອີລະວັງ ລະວັງ ອີກະຫາເບົາກ່ຽວເງາະ ເງາະເທະເງາະເມືອນີ້ ອັນ ກໍແຍງໄອ້ ເບິ່ງເລົ່ານີ້ກໍຖືກນະ ບຣິກະມະນີ້ຄືຈະຢູ່ແນວເມືອ ແນວເມືອ ເບິ່ງເລົ່າກໍຖືກແລ້ວ ບຣິກະມະ ແກ້ງອຸຕຸນິຍົມນະ ອຸຕຸນິຍົມປະເທດລາວນີ້ນະ ເຕືອນວ່າ 16 ຮອດ 20 ພາຍຸກາຍລົງຈີນ ບຣິກະມະຈະແຮງ ພາກເໜືອອີກ ພາກເໜືອ ພາກເໜືອແປດແຂວງ ລົງພາກເໜືອອີກ ວັນທີ 20 ວັນທີ ອັນນ່າ 16 ຈະລໍວັນທີ 20 ຫຼືວ່າ 19 ນີ້ແຫຼະ 19 20 ນີ້ແຫຼະ ຫາເບົາກ່ຽວເຫາະ ຫຼືວ່າອາຕຸອາຕັງ.